ະບາຍດີເນາະທຸກຄົນເນາະ. ຫຼັງຈາກທີ່ວ່າເຮົາຫຼົກຫົວມັນອອກແລ້ວ ແລະ ມື້ນີ້ເຮົາກໍຊິໄດ້ມາຮື້ເຄືອອອກ ແລ້ວກະເຮັດການຂຸດ ແລ້ວກະປູກໃໝ່ເນາະ. ສະບາຍດີທ່ານຜູ້ຊົມ, ສຳລັບມື້ນີ້ເຮົາກໍຈະມາຫຼົກເຄືອມັນອອກ. ຫຼັງຈາກທີ່ເຮົາເອົາຫົວມັນອອກແລ້ວ, ເຮົາກໍຈະມາຫຼົກເອົາເຄືອມັນອອກ ເພື່ອທີ່ເຮົາຈະທຳການຂຸດເນາະ. ໃນການຂຸດນີ້ແມ່ນເຮົາຈະໃຊ້ມືຂຸດເນາະ, ໃຊ້ໝາກຈົກຂຸດເນາະ. ແມ່ນເຮົາຈະບໍ່ໄດ້ຈ້າງລົດໄຖໄຮ່ ເພາະວ່າມັນມີໜ້ອຍດຽວ ມັນກະກະເທີດເນາະ. ຄັນວ່າເຮົາຈະຈ້າງລົດໄຖມາໄຖ, ສະນັ້ນແລ້ວເຮົາຈະທຳການຂຸດດ້ວຍມື ໃຊ້ໝາກຈົກຂຸດ ແລະ ຫຼັງຈາກນັ້ນເຮົາກໍຈະປູກຕໍ່ອີກເທື່ອໜຶ່ງ. ໃນການປູກຕໍ່ນີ້ແມ່ນເຮົາຈະບໍ່ໄດ້ເອົາເຄືອມັນທີ່ເຮົາຫຼົກອອກນັ້ນກັບມາໃສ່ຄືນ, ແມ່ນເຮົາຈະໄປເອົາອີກບ່ອນໜຶ່ງມາໃສ່. ກະຖືວ່າມື້ນີ້ຂ້າພະເຈົ້າເອງກໍໄດ້ອອກມາຜູ້ດຽວເນາະ ເພາະວ່າທັງລູກ ແລະ ພັນລະຍາຂອງຂ້າພະເຈົ້າເພິ່ນຢູ່ເຮືອນເນາະ ເພາະວ່າຢູ່ກັບແມ່ເຖົ້າ ເອົາລູກເອົາຫຼານຢູ່ບ້ານຢູ່ເຮືອນ ຂ້າພະເຈົ້າກໍເລີຍມາຜູ້ດຽວມື້ນີ້. ຂ້າພະເຈົ້າເປັນຄົນໜຶ່ງທີ່ຢ້ານການສ້າງຄອບຄົວໃນຄັ້ງທຳອິດ ເພາະມີຫຼາຍຄົນບອກວ່າການສ້າງຄອບຄົວຈະມີຄວາມຮັບຜິດຊອບຫຼາຍສິ່ງຫຼາຍຢ່າງ, ມີວຽກຫຼາຍຢ່າງຫຼາຍແນວ. ແຕ່ພໍໄດ້ສ້າງອີ່ຫຼີແລ້ວກະທຳມະດາ, ແຖມມີຄວາມສຸກ, ມີຄວາມອົບອຸ່ນພາຍໃນຄອບຄົວ, ສ່ຳນີ້ກະມີຄວາມສຸກແລ້ວສຳລັບຊີວິດ. ນີ້ລະເນາະ ວິຖີຊີວິດຂອງຊາວສວນ, ຊາວໄຮ່ຊາວສວນ, ຫຼັງສູ້ຟ້າ ໜ້າສູ້ດິນເນາະ, ອົດທົນບາກບັ່ນຕໍ່ວຽກຕໍ່ງານ. ຮອດລະດູການປູກເຜືອກປູກມັນ ກະຕ້ອງເຮັດໃຫ້ມັນທັນກັບຟ້າກັບຝົນ. ເພາະວ່າມັນແກ້ວ ຖ້າເຮົາເຮັດໄວ ເຮົາກໍຈະໄດ້ເຮັດໄດ້ສອງເທື່ອ ກະຄືຊ່ວງເດືອນ 6 ຫາເດືອນ 9 ແລ້ວກະເດືອນ 9 ຫາເດືອນ 11 12 ເຮົາຈະໄດ້ເຮັດຢູ່ສອງເທື່ອ ຖ້າຫາກວ່າເຮົາເຮັດທັນຟ້າທັນຝົນ. ໃນການເຮັດວຽກຄົນດຽວ ກະຊິມີຄວາມຫຼ້າຊ້າແດ່ຈັກໜ່ອຍ, ກະອາດຊິຢືນແດ່ ພັກຜ່ອນແດ່ ເຮັດຕາມໃຈເຈົ້າຂອງ ຕາມອັດທະຍາໄສ ເພາະບໍ່ມີໃຜບັງຄັບ ມັນບໍ່ຕ້ອງເຮັດຕາມເວລາຂອງໃຜ. ເຮົາເປັນເຈົ້ານາຍຂອງຕົນເອງ. ບ່ອນທີ່ເຮົາຫຼົກເຄືອມັນແກ້ວອອກນີ້ ກະຖືວ່າແຕ່ກ່ອນແມ່ນໃສ່ມັນຕົ້ນ ແລ້ວມັນບໍ່ໄດ້ຮັບໝາກຮັບຜົນ ເພາະວ່າມັນເປື່ອຍເນາະ, ບ່ອນນ້ຳຊຸ່ມ ມັນເຮັດໃຫ້ມັນເປື່ອຍ, ເຮົາກະເລີຍໃສ່ມັນແກ້ວແທນ. ຖືວ່າລາຄາມັນແກ້ວປີນີ້ກະຖືເປັນວ່າລາຄາດີເຕີບ, ຍັງບໍ່ຕົກເນາະ, ລາຄາມັນໂລກະແມ່ນ 7-8 ພັນ, ຖືວ່າມັນຖົງໃສ່ຖົງນີ້ກະຖົງໜຶ່ງ 200,000 ປາຍ. ຜູ້ໃດເຮັດມັນແກ້ວຫຼາຍປີນີ້ຖືວ່າໂຊກດີໄປ, ສ່ວນຂ້າພະເຈົ້າເອງເຮັດ ຮັດບ່ອນລະໜ້ອຍ ກໍຄືບ່ອນທີ່ຂ້າພະເຈົ້າຫຼົກອອກນີ້ກໍແມ່ນໄດ້ມັນແກ້ວຢູ່ປະມານເຈັດແປດຖົງເນາະ ທີ່ວ່າເອົາອອກຕະຫຼາດ ກໍໄດ້ເງິນມາກໍລ້ານກວ່າກີບ. ສ່ວນລາຄາມັນຕົ້ນປີນີ້ຍັງບໍ່ຮູ້ຊັດເຈນ ເພາະວ່າທາງບ້ານຂ້າພະເຈົ້າ ທາງປະເທດລາວກະບໍ່ທັນໄດ້ຮັບຊື້ເທື່ອ ບໍ່ທັນໄດ້ເປີດຊື້. ແຕ່ໄດ້ຍິນຂ່າວທາງຝັ່ງໄທວ່າລາຄາດີເນາະ 4-5 ບາດແລ້ວ. ຫວັງວ່າທາງຝັ່ງເຮົາຈະລາຄາດີຄືເຂົາ. ຈັ່ງໃດກໍແລ້ວແຕ່ເນາະ ພີ່ນ້ອງຊາວສວນມັນ ຈັ່ງໃດກໍສູ້ຊົນນຳກັນ ລາຄາດີຫຼືລາຄາບໍ່ດີ ກໍປັບປ່ຽນໄປຕາມສະຖານະການ. ບາງຄົນກໍໃສ່ແຕ່ມັນແກ້ວ ບາງຄົນກໍໃສ່ແຕ່ມັນຕົ້ນເນາະ ແລ້ວກໍບາງບ່ອນ ບາງສະຖານທີ່ ບາງບ້ານ ເພິ່ນກໍໄດ້ເລີ່ມປູກຢາງພາລາແລ້ວ ແຕ່ວ່າທາງບ້ານເຮົາ ທາງບ້ານຂ້າພະເຈົ້າເອງກໍຍັງບໍ່ທັນໄດ້ເລີ່ມປູກຫຼາຍປານໃດ. ກັບເຂົ້າມາສູ່ສະຖານະການມັນແກ້ວອີກຄືເກົ່າ. ມີຫຼາຍຄົນກໍຊິສົງໄສວ່າ ເປັນຫຍັງຄືບໍ່ເອົາເຄືອມັນຢູ່ນີ້ ປູກຢູ່ນີ້ເລີຍ? ສາເຫດທີ່ຂ້າພະເຈົ້າບໍ່ເອົາເຄືອຢູ່ນີ້ ປູກຢູ່ນີ້ ກໍແມ່ນເຄືອມັນປົນຫຼາຍຢ່າງເນາະ ມີທັງເຄືອມັນກະປິ ແລ້ວກໍມັນກະລົດປົນ ປະປົນກັນໄປ ກໍເລີຍວ່າບໍ່ຢາກເອົາເຄືອຢູ່ນີ້ ຊິເອົາເຄືອອີກບ່ອນໜຶ່ງມາໃສ່ ເພື່ອບໍ່ໃຫ້ມັນປົນກັນ ແລະ ເຄືອຢູ່ນີ້ກໍແມ່ນຫຼົກຖິ້ມ. ຝັ່ງນີ້ກໍຊິແມ່ນເປັນມັນກະປິ ແລ້ວກໍມັນກະລົດປົນກັນ. ເຮົາກໍຈະທຳການຫຼົກອອກໃຫ້ເບິດ ແລ້ວກໍເອົາໄປຖິ້ມໃສ່ທາງໃຫ້ເບິດ. ບ່ອນເຮົາຫຼົກເຄືອມັນອອກນີ້ກະຊິມີຄວາມຫຍຸ້ງຍາກແດ່ຈັກໜ່ອຍ ເພາະວ່າມີຕົ້ນໝາກພິກ ເຮົາບໍ່ຢາກໃຫ້ຖືກຕົ້ນໝາກພິກຫຼົກອອກນຳ ແຕ່ກໍຕ້ອງລະມັດລະວັງ ບໍ່ຢາກໃຫ້ກົກໝາກພິກອອກນຳ ເວລາທີ່ເຮົາເລີກເຄືອມັນອອກ. ຖືວ່າມາຮອດບ່ອນນີ້ກໍຖືວ່າເປັນອັນແລ້ວເນາະ. ຫຼັງຈາກນັ້ນເຮົາກໍຈະຂົນເອົາເຄືອມັນທີ່ເຮົາກອງໄວ້ນັ້ນ ເອົາໄປຖິ້ມໄວ້ຢູ່ທີ່ແຈ. ມາຮອດຕອນນີ້ກໍຖືວ່າແລ້ວ ສຳເລັດເສັດສິ້ນສຳລັບການລົກເຄືອມັນອອກ. ກໍຂໍຂອບໃຈທຸກຄົນທຸກທ່ານທີ່ເຂົ້າມາຊົມຄລິບນີ້. ຂໍຂອບໃຈ.